ໂດຍ. ສາວດຳ ເຈົ້າບໍ່ມັກຫຍັງແດ່? ເອົາ ໄດ້ກິນເອົາ. ບໍ່ມັກແຈ່ວບໍ່ແດກ. ບໍ່ມັກແຈ່ວບໍ່ແດກ. ໂດຍ. ຢ່າງອື່ນກິນໄດ້ເບິດບໍ່? ໂດຍ ມີແຕ່ຂົ້ວ. ຮະ? ມີແຕ່ຂົ້ວກິນໄດ້ ຂົ້ວ ຄືນນີ້ກໍຂົ້ວບັກແຕງບໍ່. ເຫັນອ້າຍຕຽງຖາມເລື່ອງລົດຖອກລົດຖີບ ຍັງບໍ່ໄດ້ມີຂ່າວດີບໍ່? ຍັງ. ເພິ່ນຊິມາມື້ນີ້. ຮະ? ເພິ່ນຊິມາຢູ່ມື້ນີ້. ມື້ນີ້ລາວຊິມາບໍ່? ຕອນທ່ຽງ. ນີ້ແຫຼະ ບ່າວຕ້າກະລຸ້ນເບິ່ງຢູ່ເນາະ ພີ່ນ້ອງເນາະ ອ້າຍລາວມີບໍ່ ຫຼືວ່າຈັ່ງໃດວ່າຊັ້ນນະ. ມັກສີຟ້າເດ້ ເຈົ້າເວົ້າເນາະ. ແມ່ນ. ໂທ້ເນາະ ນອນໂສກນອນເສົ້າຫຍັງບາດນີ້ ພີ່ນ້ອງ ປາເພິ່ນເນາະ. ໂອ້ ໂຕໃຫຍ່ຂະໜາດ ເບິ່ງຂີ້ມັນຂຶ້ນມາຫຸ້ຍຫຸ້ຍ ພີ່ນ້ອງເອີຍ. ເອົາເນາະ ມື້ນີ້ທາງບ່າວຕ້າເອງກະມາຫາສາວດຳເດີ ພີ່ນ້ອງເດີ ມື້ນີ້ເນາະ. ກ່ອນອື່ນກະຂໍກາບທັກທາຍສະບາຍດີກັບພໍ່ແມ່ພີ່ນ້ອງ FC ກັນເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍ. ບໍ່ວ່າຢູ່ທາງຝັ່ງລາວຝັ່ງໄທ ຫຼືວ່າທາງຕ່າງປະເທດນຳ ພີ່ນ້ອງເອີຍເນາະ. ກະຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຕ້າບ້ານເຮົາຄືເກົ່າ ພີ່ນ້ອງ. ມາມື້ນີ້ກັນເນາະ ຫຼາຍຄົນຢູ່ໄດ໋ ມາຫາສາວດຳເພິ່ນ ພີ່ນ້ອງເອີຍ. ພໍ້ກັນແຊວໆຢູ່ເນາະ. ເບິ່ງໃນຊ່ອງອ້າຍຕຽງ ລາວກໍຍັງຢືນຢັນຄຳເກົ່າຄຳເດີມຢູ່ເດ້. ລາວວ່າຄວາມຝັນລາວຢາກໄດ້ລົດຖີບ ຫຼືວ່າລົດຈັກກະຍານ ພີ່ນ້ອງເນາະ ເພື່ອພໍຊິໄດ້ຂີ່ໄປຫັ້ນໄປນີ້ ຂີ່ໄປຫາເອື້ອຍຫາຫຍັງແດ່ ລາວວ່າ. ຖ້າລໍລຸ້ນເບິ່ງ ພີ່ນ້ອງເອີຍເນາະ ວ່າທາງຜູ້ໃຫຍ່ທາງໃດເດ້ເນາະ ຊິໄດ້ໃຫ້ທາງສາວດຳ ພີ່ນ້ອງເນາະ ລົດຖີບ. ໃຄກວ່າລົດຈັກຢູ່ເດ້ ພີ່ນ້ອງເນາະ. ລົດຖີບມັນກະບໍ່ໄດ້ຍາກນຳເມືອກນຳມັນ ປະຢັດດີກັນ ພີ່ນ້ອງເນາະ. ຄຸ້ມລາຄາກໍບໍ່ໜັກປານໃດ. ບ່າວຕ້າຊື້ມື້ນັ້ນເນາະ ທາງອ້າຍເພິ່ນຊື້ໃຫ້ເຂົານ້ອງໆເພິ່ນນັ້ນ 1,200,000 ພີ່ນ້ອງເອີຍ. ຄັນກາງຄັນໃຫຍ່ລາຄາດຽວວ່າຊັ້ນເນາະ. ມີແຕ່ແນວນັ້ນແຫຼະ ພີ່ນ້ອງເນາະ. ໄປ ດຽວຈັ່ງໃດກໍເຂົ້າໄປທັກທາຍສະບາຍດີກັບສາວດຳເພິ່ນ ແລ້ວກະໝູ່ຄູ່ກ່ອນ ພີ່ນ້ອງເອີຍ. ນີ້ບໍ່ ເພິ່ນເວົ້າວ່າຈ້ຳແຈ່ວອັນຖ້ວຍເກົ່າແລ້ວມັນບໍ່ແຊບນະ ແຕ່ວ່າຍິ່ງຈ້ຳມັນຍິ່ງແຊບລະວ່າເນາະ. ຍັງບໍ່ໄດ້ເບິດຈັກເທື່ອ. ປັ້ນ ຮອຍປັ້ນເຂົ້າອ່າງໝາງ ຫັ້ນກວ່າກົ້ນຄົກ ພີ່ນ້ອງເອີຍ. ຈ້ຳຄູ່ມື້ບໍ່? ຈັກມື້ເລີຍເອີຍ. ຖ້າວ່າຈ້ຳຄົກເກົ່າມັນບໍ່ແຊບ ຄົກເກົ່າມັນແຊບແລ້ວເນາະ. ເອີ ເນາະ ເອົາ ສະບາຍດີ. ກຳລັງວ່າກິນເຂົ້າ. ເອົາ ສະບາຍດີເນາະ. ເອົາ ສະບາຍດີເບິດສູ່ຄົນນີ້ເນາະ. ລາມໆຢູ່ເດ້. ໂອ້ໂຫ ນ້ອງດຳເອີຍ ເພິ່ນເອີ້ນກິນເຂົ້າ. ມາເດີ ມາເດີ ເຂົ້າເດີ. ເຫັນໜ້າແລ້ວເວົ້າໂລດເນາະ. ບໍ່ເບື່ອເຮົາແກ່. ນີ້ແຫຼະ ສາວດຳ ຂ້ອຍຊິໄປແຫກສ່ຽວໃຫ້ເຈົ້າກັບນາງເອກລາວ. ພີ້ ມາພີ້ ມັນຈັ່ງແຈ້ງແດ່. ໂອ້ຍ ຄົນບັກງາມນະ ນີ້ໆໆ ສະບາຍດີ ພີ້ ມາຢືນຢູ່ພີ້ເນາະ. ຢອກໄອ້ຫວຽດ. ເອີ ເອົາ ສະບາຍດີບັດນີ້. ສະບາຍດີ. ເອີ ຍັງວ່າແຈ້ງມັນຮຸ່ງແດ່. ຍັງງາມເນາະ. ກິນເຂົ້າກັບແຈ່ວບອງ. ຟັງສຽງຫົວແລ້ວກໍຈະ ແຊບເສີຍ. ບໍ່ງາຖາມທາງຕາເຮີ້ຍ ບໍ່ງາຖາມທາງຕາໄດ້. ໄດ້ຄືເອົາໄມ້ ເອີ ບໍ່ສາລີ ເອີ ຍັງຢູ່ບໍ່? ໄລຍະໄກເນາະ. ເອີ ມັກຊຸມຍິງເດີ. ໄດ້ຂວດຖ່ານບໍ່? ຂວດລະຖ່ານ. ເອີ ໃຫ້ຖ່ານ. ໄດ້ຈັກເປັກແຫຼະ ບອກເອັມຮ້ອຍ. ໄດ້ຈັກສອບ? ໄດ້ຈັກສອບ? ເອີ ເອົາເນາະ ເລື່ອງຖ່ານຖາມຫາເປັກລະບາດນີ້. ເອົາ ເອັມຮ້ອຍ ເອັມຮ້ອຍແລ້ວເນາະ ຂວດຖ່ານ. ເອີ ກິນເປັບຊີ ເອີ ກິນເປັບຊີຕາຍເອັມຮ້ອຍ ເປັນຜູ້ຊາຍ. ເອົາ ນີ້ໄມ້ອ້າຍນີ້ ລະເບີດບໍ່? ເອີ ນີ້ມັນກໍ ລະວັງບໍ່? ນີ້ກໍໄດ້ບໍ່? ເອີ ນັ້ນແຫຼະ. ລະວັງບໍ່? ຢ່າຕາຍເກີນ ຢ່າຕາຍເກີນອັນນີ້. ໂອເຄ ໂອ້ ຄັກ ຢ່າຕາຍເດ້. ອັນນີ້ກໍລະເບີດ ອັນນີ້ກໍລະເບີດ ໂອ້ຍ. ນັ່ງ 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 ນັ່ງກໍໄດ້ ມັນໂຍງຫັ້ນເນາະ ມັນໂຍງ. ງາມຄາມີທາງຕາ. ເອີ ເອີ ວ່າເຂົາໄດ້ກິນເຂົ້າແຊບໆ ກິນເຂົ້າຢູ່ແລ້ວບັດນີ້ ຊິໄດ້ກິນຄຳໃຫຍ່ຢູ່ບໍ່ລະເນາະ. ເຮົາເຮັດ ອັດໄວ້ຄືເກົ່າບາດນີ້. ເພາະວ່າໄດ້ປີ້ງເຂົ້າປີ້ງໄກ່ແລ້ວແຫຼະ. ບໍ່ມັກເຜັດ. ລາວມັກເຜັດແດ່ລາວ. ມັກເຜັດບໍ່ ມັກເຜັດແຊບໄດ໋. ບໍ່ມັກກິນມັນ. ໂອ້ ຄົນງາມເດ້ເນາະ. ເລີຍ. ສາວດຳ ເຈົ້າບໍ່ມັກຫຍັງແດ່? ເອົາ ໄດ້ກິນເອົາ. ບໍ່ມັກແຈ່ວບໍ່ແດກ. ບໍ່ມັກແຈ່ວບໍ່ແດກ. ເລີຍ. ເອີ ຢ່າງອື່ນກິນໄດ້ເບິດບໍ່? ເລີຍ ມີແຕ່ຂົ້ວ. ຮະ? ມີແຕ່ຂົ້ວກິນໄດ້ ຂົ້ວ ຄືນນີ້ກໍຂົ້ວບັກແຕງບໍ່ສາລີ. ມື້ລະ ແບບວ່າເຮັດກິນມື້ລະໝາກນະ ເສຍດາຍເພິ່ນເອົາມານ້ອຍໂພດ. ແລ້ວບັດໜ້າໄດ້ຊື້ໝາກແຕງມາໃຫ້. ແມ່ນ. ແບບຂົ້ວແບບຈືນນະເພິ່ນເນາະ. ແມ່ນ ກິນກັບຂ້າວເຈົ້າ. ຜັດເນາະ ວ່າຈະຫຸ່ນດີງາມແລ້ວ. ກໍກິນແດ່ ບາງມື້ກໍກິນ ບາງມື້ກໍບໍ່ກິນ ເຂົ້າໜຽວເຂົ້າເຈົ້າ ແບບວ່າສະຫຼັບກັນກິນຫັ້ນນະ ເປັນຄົນຫວຽດ ວ່າງ່າຍ. ໂດຍ. ເວົ້າສາວຫວຽດເປັນບໍ່? ບໍ່ແລ້ວ ນີ້ເວົ້າຫຍອກອ້າຍ. ອ້າຍຫຍັງ? ອ້າຍຫວຽດ. ອັນນີ້ບໍ່ໄດ້ແມ່ນ ຄືກ່ອນ ຄືກ່ອນເນາະ ອ້າຍຕ້າ. ເອົາມານັ່ງຄຽງຂ້າງເດ້ ຊື່ຈັ່ງໃດ? ອັນນີ້ບໍ່ ສາວໄລ ເຈ້ໄລ. ໂອ້ຍ ຄືເນາະ ກໍບໍ່ຄື ເອື້ອຍໄລ ອັນນີ້ເອື້ອຍມຸກລະວັນ. ອັນນີ້ເດ້ ເອື້ອຍນວນ. ບໍ່ ນີ້ນະ ນີ້ ຄືໃດ ກາຍໄປໃຊ່ນີ້ ເອື້ອຍປີກ ເອື້ອຍແມ່ນ ເອື້ອຍເມ. ໄກແນ່ເນາະ. ນັ້ນຄືບອກແຕ່ວ່າຊື່ເອື້ອຍມຸກ ເຈົ້າຄືເອີ້ນໝົດຍົດເລີຍນະ. ບໍ່ ເອື້ອຍມຸກລະໄລ ຄວາມຈຳດີ ມຸກລະວັນ. ເອື້ອຍມຸກລະວັນ. ກໍບອກລາວໃສ່ມຸກດາຊື່ໄດ໋. ມຸກດາ ສາວມຸກດາ. ແລ້ວເຮົາກໍເພີ່ມໃຫ້ວັນ. ຖືກຢູ່ເດ້ ມຸກດາວັນ. ເພີ່ມມາຄຳໜຶ່ງເນາະ. ໂດຍ. ໃຫ້ບໍ່ຈິດຫາຍໄປໃສບໍ່ຈິດ? ຈັກ ບໍ່ເຫັນນະ. ບໍ່ເຫັນ. ບໍ່ຈິດບໍ່ປະເຈົ້າແລ້ວ. ຈັກແຫຼະ ລາວໄປໃສ ແມ່ນລົງນ້ຳພຸ້ນບໍ່? ແມ່ນມຸດນ້ຳຂ້າຕົວຕາຍບໍ່? ວ່າແລ້ວ ເມຍລາວຮ້າຍເດ້. ກໍຢ້ານ ສາວລາວ. ຮ້າຍກໍຢ່າແລ້ວ ຈັກລາວໄປໃສບໍ່ເຫັນລາວ. ລາວບໍ່ມາເນາະ. ລາວບໍ່ມາ. ສາມສີ່ຄົນນີ້ ເຈົ້າລອງເດົາເບິ່ງ ໃຜແນ່ມີຜົວ ໃນສາມສີ່ຄົນຜູ້ຍິງ ນີ້ບໍ່? ເຈົ້າມີແລ້ວບໍ່? ເອົາ ໃຫ້ເຈົ້າເດົາໄດ້ ເຈົ້າເດົາ ໃຜແນ່ມີຜົວ? ຢ່າງແລກ ອັນນີ້ກໍບໍ່ມີຜົວ ອັນນັ້ນກໍບໍ່ມີ ອັນນັ້ນກໍບໍ່ມີ ອັນນີ້ກໍບໍ່ມີຄືກັນ. ມີແຕ່ສາວໂສດບໍ່? ສາວໂສດ. ແຮກສ່ຽວກັນບໍ່? ແມ່ນ. ເຈົ້າກໍໂສດ ຂ້ອຍກໍໂສດ ໄດ້ແຮກສ່ຽວກັນເນາະ. ແມ່ນ. ກໍມີກໍບໍ່ ບໍ່ຄິດເລີຍ ແມ່ນຢ່າງດຽວນະ. ແມ່ນ. ຢ່າງດຽວ. ບໍ່ໄດ້ຄິດຫຍັງຫຼາຍນະ. ກໍບໍ່ຄິດຫຍັງ. ວ່າສົມມຸດວ່າມີຜົວໄດ້ຊະ? ຈັກແຫຼະ. ຈັກແຫຼະ. ກໍບໍ່ໃຫ້ຂຽວກັນເລີຍເນາະ. ແມ່ນ. ກໍວ່າມີຜົວນີ້ ກໍມີຜົວນີ້ແມ່ນຍົກເລີກບໍ່ແຮກສ່ຽວ. ແມ່ນ. ອັນນີ້ໄກໆເລີຍ. ເປັນຈັ່ງໃດຄືວ່າບໍ່ຢາກແຮກສ່ຽວຄົນມີຜົວ? ນີ້ໄກໆເລີຍ. ເປັນຈັ່ງໃດ? ດີກວ່າເດີຊະ. ໄປ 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 ສາວມຸກ ນີ້ແຫຼະຜົວຫາ. ໄດ້ແລ້ວ ພໍດີ ມີລູກພຸ້ນເດີ. ອ່ານ ບໍ່ທັນໄດ້ມີຜົວ. ໄດ້ ໄປໃກ້ບໍ່ໄດ້ເດ້. ໄດ້ ໄດ້ ມາໄດ້ແມ່ ເວົ້າຫຍອກຊື່. ມາໄດ້ມີຜົວເດ້. ມາໄດ້ແມ່ ເວົ້າຫຍອກຊື່ ເນາະ. ໃຈນ້ອຍອີ່ຫຼີເນາະ. ແມ່ນ. ຄົນໂຕໃຫຍ່ ລອງໃຈເບິ່ງໄດ້ຫາ. ແຜນເພິ່ນຢາກໄປຫາກິນເຂົ້າບ້ານໃຫຍ່ໆເນາະ. ແມ່ນ. ອັນໃຫ້ເພິ່ນນັ່ງສຳພາດຄົນງາມຊະ. ໂດຍ. ເວລາແລ້ວບາດ. ໃສເຫັນເຮືອນນະ ແປນແລ້ວກັບສວນຜັກນະ ວ່າຊິ ຍັງແລ້ວ ຍັງບໍ່ໄດ້ປູກ. ຮະ? ຍັງບໍ່ໄດ້ປູກ. ຕົວະອີ່ຫຼີ. ຕົວະຈັ່ງໃດ? ເອົ້າ ມື້ນັ້ນ ບໍ່ມີເວລາ. ຄືວ່າຊິປູກຢູ່ເຮືອນພຸ້ນ. ບໍ່ມີເວລາ. ເຮັດຫຍັງ? ເອົາ ໂດຍ ໂດຍ ໂດຍ. ກໍຫາຍທາດນີ້ແລ້ວ. ມາທີ່ກໍໄດ້ ເຈົ້າບໍ່ນັ່ງ ຊິວ່າຈັບກ້ອງໄປນີ້ກໍໄດ້. ໂດນ. ເພິ່ນເມື່ອຍບໍ່ນະ? ເນາະ ແຕ່ວ່ານັ່ງໄປກໍ ເອົາໄມ້ມາ. ໃຊ້ລະເບີດຈະ ຊຸກຂຶ້ນ ຊຸກຂຶ້ນລະເບີດ. ຢ້ານ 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 ຢ້ານ. ເອົາ ຢ້ານເນາະ. ນັ້ນເອງ. ນັ່ງກ່ອນ. ທັງສຽງອັນນີ້ຄືດັງແຮງແທ້ ຫົວເນາະ. ໝາດຄໍຕະຫຼອດເລີຍ ບໍ່ໄດ້ເນາະ. ໂອ້ ໄມ້ເບິດບໍ່? ເບິດແລ້ວແດງ. ໂອ້ ໄມ້ເບິດ. ສາວດຳ ສາວດຳຍັງຢູ່. ຍັງສາວດຳຍັງຢູ່ເນາະ. ລະເບີດຂອງເຈົ້າເຮົາເບິດແລ້ວ. ເປັນຈັ່ງໃດ ອັນຂີ້ເຫຍື້ອຂີ້ຕອກຍັງໄດ້ຈູດໄດ້ສາວດຳ? ຍັງ. ມັນເປັນໄດຄືຍັງບໍ່ຈູດ? ໂອ້ ມັນກໍບໍ່ມີເວລາເດເນາະ. ບໍ່ມີເວລາອີກແລ້ວ. ໂດຍ. ເຮັດຫຍັງຄືບໍ່ມີເວລາ? ວ້າຍ ກໍເຮັດວຽກນີ້ເນາະ. ວຽກຫຍັງເນາະ? ຈູດຖ່ານ. ຫາຍຖ່ານ. ສີດຳຍັງນະ? ເປັນໄດ ຈະມີບໍ່ເຂົ້າແບ່ງ? ແມ່ນ. ມາທຽບເບິ່ງ. ໂອ້ຍ ແລ້ວໂລດບາດ. ເອົາໃສ່ຂາໄກ່ຂາໜຶ່ງ ໄປໃສ່ຂາໄກ່. ມື້ບຸນໄດ໋. ມື້ບຸນ ມື້ບຸນ ບຸນໄດ໋ ຕອນລາວກິນເຂົ້ານະບໍ່ໃຫ້ໄດ໋ດຽວນີ້. ໃຫ້ລູກຊີ້ນໄວ້ໜຶ່ງໄປ. ມື້ອື່ນນີ້ ມື້ບຸນບໍ່? ໃນຜັກໃນຫຍັງ ເຈົ້າມີຄົບແລ້ວ? ຍັງແຫຼະ. ເຈົ້າຢາກໄດ້ໃນຜັກຫຍັງ? ໃສ່ ຫອມປ້ອມ. ຈະໄມ້ບໍ່? ຢູ່ ໃນຜັກບົ້ງເດ້ ຢາກປູກຜັກບົ້ງດຽວນີ້. ຢູ່ບໍ່? ດຽວຢູ່ ນີ້ເຫລອ? ມັນຄືເບິດບໍ່ສ່ຳກັນເນາະເຮີ້ຍ. ຄືວ່າໃສ່ ລະເບີດເນາະ. ເຈົ້າບໍ່ຮູ້ບໍ່ ໄອ້ຫວຽດລະເບີດເດ້? ບໍ່ຮູ້ເດ້ ຂ້ອຍບໍ່ເຄີຍມີເດ້ ບໍ່ຈັກ. ລະວັງເດີ. ໄດ້ໄປເປີດ ໄດ້ເປີດບໍ່ໄດ້ລະບໍ່? ມັນໄດ້ເລີຍບໍ່ເອີຍ? ສຽບຈຸກໄດ້ເລີຍແມ່ນບໍ່? ມັນຄືບໍ່ຮູ້ ແສງເອົາໄມ້ເຈົ້າຕຸ້ຍຕົວນີ້ນະ ເນາະ. ເບິ່ງລອງເປີດໝອດມາ. ແລ້ວເວົ້າດັງໆ ໃຫ້ມັນໄປນຳສາວດຳເບິດພຸ້ນລະ. ຫຼັ່ງໄຫຼໄປໄມ້ຂາດຽວເລີຍ. ນ້ອງຂ້ອຍນີ້ໄອຢູ່ໃສໄດ້ຍິນເບິດ. ບໍ່ໄດ້ບໍ່? ບໍ່ໄດ້ຈ້ອຍ. ເອົ້າ ຂໍສະແດງຄວາມເສຍໃຈນຳເດີ ວ່າຊະເດີ. ເປັນນັ້ນເນາະ ພີ່ນ້ອງເນາະ ລອງເບິ່ງ ຢ້ານວ່າມັນແບບສາກ ຢ້ານມັນແດງນີ້ນະ. ເອີ ມັນກໍແນວມັນເດ້ເນາະ. ສາກເນາະ ເຈົ້າກໍຊ່າງເວົ້າແທ້. ຄືແລ້ວບັດພີ່ນ້ອງເນາະ. ໄດ້ລະ ດຽວໄຟບໍ່ຂຶ້ນເນາະ. ມື້ນີ້ນັ້ນຖືວ່າຊິເມືອທານມື້ນີ້ເນາະ. ໄດ້ຈັກສອບແລ້ວ? ໄດ້ 10 ສອບ. ເອີ ໄດ້ 10 ສອບ. ແມ່ນ. ມັນໄໝ້ເບິດຂ້າງແນ່ແລ້ວ. ເອີ. ເອີ ແລ້ວແຕ່ ກວດໄປເລື້ອຍໆແລ້ວບັດນີ້. ແຕ່ວ່າເສຍທີເຮົາບັດໄປຖ່າຍຫຍັງຫັ້ນບໍ່ໄດ້ ຫຍັງວ່າ ບໍ່ໄດ້ ຜິດກົດໝາຍເພິ່ນວ່າ. ໄປຊ່ອຍໄປຫຍັງເຮັດນະ ກໍບໍ່ເປັນຫຍັງດອກ ສາວດຳເອີຍເນາະ. ເປັນຫຍັງດອກ. ບໍ່ຄືເວລາເຮັດ ອັນນັ້ນແຫຼະ ແຕ່ວ່າກະນີ້ແຫຼະເນາະ ເພິ່ນກະຍາດເວລາເຮັດ ພີ່ນ້ອງເອີຍ. ຍາດເວລາເຮັດ ສ່ວນອັນຜັກນັ້ນຫຍ້າກະບໍ່ຄ່ອຍມີເວລາ ລາວວ່າຜູ້ນັ້ນມາຜູ້ນີ້ມາ ບໍ່ຄ່ອຍໄດ້ເຮັດ ພີ່ນ້ອງເນາະ. ປົກກະຕິແລ້ວແຫຼະ ປົກກະຕິແລ້ວຜູ້ດຽວ. ແມ່ນໆ. ເຈົ້າຂີ້ເຫຍື້ອນະຈູດແລ້ວບໍ່ບັດນີ້? ຍັງແຫຼະ. ຂີ້ເຫຍື້ອກໍບໍ່ ຍັງບໍ່ມີເວລາອີກ. ບໍ່ມີເວລາອີກ. ຈູດກໍຕ້ອງໄດ້ເຜົາເດ້ເນາະ. ໂດຍ. ປິວ ແລ້ວເຕົາພຸ້ນແຫຼະຈະຈູດ. ເອີ ເອີ ມັນປິວໄປໃສ່ເຮືອນຄູ່ເຮືອນຄົນ ບັດອັນຕະລາຍ. ໂດຍ. ເນາະ. ມັນແຮ່ງໄກຢູ່. ມັນໃກ້ໃນເມືອງເດ້ພີ່ນ້ອງເນາະ. ຄູ່ເຮືອນຄົນຖີ່ຄັບ. ຈູດແລ້ວກໍເຜົາໄດ້ເຮີ້ຍ. ໄດ້ນອນຈັກໂມງມື້ຄືນ ຕາຄືຫິບເຂົ້າຫິບເຂົ້າ. ແມ່ນນັ່ງເວົ້າຄົນດຽວຄືນັ້ນຈະ. ຮະ ໄດ້ນອນຊົ່ວໂມງດຽວນະ. ເອົ້າ ຢາກນອນແລ້ວດຽວນີ້. ເປັນຈັ່ງໃດ? ຮະ ເປັນຫຍັງຄືບໍ່ນອນຢູ່ຕອນ ມັນແຄ່ລູກເຕົາມັນລຸກ. ເອີ ເອົາລູກລົງມາ ເພາະວ່າເບິ່ງເຕົາ. ເອີ ເພາະວ່າເຮັດຖ່ານນີ້ນັ້ນ ຖ້າຖາມຫຼາຍໆຄົນກໍວ່າແທບຊິບໍ່ໄດ້ນອນໄດ້ພີ່ນ້ອງເນາະ. ເອີ ແມ່ນແຫຼະ. ຕ້ອງໄດ້ທ່ຽວຫວດນ້ຳ ໄດ້ທ່ຽວມາຕຳໃຫ້ມັນແໜ້ນວ່າຊັ້ນ. ໂດຍ. ແຕ່ເຮົາບໍ່ຕຳມັນໂຄ້ງ ມັນລຸເນາະ. ໂດຍ. ເອີ ເອີ ບໍ່ ຖ່ານຈັ່ງອັນບໍ່ງາມ ອັນຈັ່ງບໍ່ຂີ້ຮ້າຍຫັ້ນນະ. ຢາກງາມ. ເຈົ້າເວົ້າມື້ນັ້ນເຈົ້າໄດ້ເດືອນໜຶ່ງຈັກລ້ານກໍຂາຍຖ່ານ? ກໍບໍ່ໄດ້ແຫຼະ. ເວົ້າເບິ່ງ ເວົ້າເບິ່ງ. ລ້ານປາຍ ເບິ່ງໄດ້ສອງສາມແສນໜຶ່ງ. ເອີ ບັດນີ້ໄດ້ເງິນມາກໍພໍໄດ້ຊື້ເຂົ້າຊື້ນ້ຳເນາະ. ໂດຍ ແມ່ນແຫຼະ. ກໍເລີຍຍັງບໍ່ໄດ້ຈັກເທື່ອຄວາມຝັນເພິ່ນນະເນາະ. ຍັງ. ຄວາມຝັນເຈົ້າວ່າຫຍັງ ເຈົ້າເວົ້າມື້ນັ້ນ ຈື່ຢູ່ບໍ່? ຈັ່ງແຫຼະ ລືມແລ້ວ. ເອົ້າ ເຂົ້າກັບນ້ຳນີ້ແຫຼະ. ແມ່ນບໍ່? ເອີ ກັບລົດຖີບ. ເອີ ນັ້ນແຫຼະ. ບໍ່ໄດ້ຕຽມໄປຫາເອື້ອຍ ວັນນີ້ປັ່ນແຂ່ງອັນບ່າວສິງ. ເອີ ຊິໄດ້ຂີ່ໄປອັນເລາະທາງບ່າວສິງ. ເອີ ໄປຫາຖາມໄທແຫຼະ. ເອີ ຍັງອາໄລອາວອນກັບລາວຢູ່ເນາະ. ບໍ່ແລ້ວ ຍັງບໍ່ແລ້ວບໍ່ທົ່ວກັບບ່າວສິງນີ້ເນາະ. ໂດຍ. ເອົາເສື້ອນອນລາວມາແລ້ວ ເວົ້າຜູ້ດຽວ. ຊັ້ນແລ້ວຈັ່ງນອນບໍ່ຫຼັບ ຈັ່ງເວົ້າຜູ້ດຽວພຸ້ນນະ. ແມ່ນ. ເອົາໄປສົ່ງຄືນ ເອົາໄປສົ່ງກັນເດີ. ແລ້ວວ່າເວົ້າຄົນຫຼາຍໆເລີຍ. ເອີ ແສບມານຳ. ເອີ ແມ່ນ ແສບມານຳ ແສບມານຳ. ອັນນີ້ຄືເວົ້າຫຍອກກັນຊື່ດອກ ແມ່ນເນາະ ເພາະວ່າເພິ່ນພາເວົ້າເວີຍເນາະ. ເອົ້າ ກະຄືວ່າແຫຼະ ຄືເຫັນອ້າຍຕຽງຖາມເລື່ອງລົດຖອກລົດຖີບ ຍັງບໍ່ໄດ້ມີຂ່າວດີບໍ່? ຍັງ. ເພິ່ນຊິມາມື້ນີ້. ຮະ? ເພິ່ນຊິມາຢູ່ມື້ນີ້. ມື້ນີ້ລາວຊິມາບໍ່? ເອີ ຕອນທ່ຽງ. ນີ້ແຫຼະ ບ່າວຕ້າກະລຸ້ນເບິ່ງຢູ່ເນາະ ພີ່ນ້ອງເນາະ ອ້າຍລາວມີບໍ່ ຫຼືວ່າຈັ່ງໃດວ່າຊັ້ນນະ. ມັກສີຟ້າເດ້ເຈົ້າເວົ້າເນາະ. ແມ່ນ. ເອີ ບໍ່ໄດ້ຂີ່ໄປຫາເອື້ອຍ ບໍ່ໄດ້ຂີ່ໄປຫາເອື້ອຍ. ໂດຍ. ບ່າວຕ້າຊື້ລ້ານສອງເນາະ ຄັນນ້ອຍຄັນໃຫຍ່ລາຄາດຽວ. ຄັນກາງກໍລາຄາດຽວກັນ. ແມ່ນ ຄັນກາງກັບຄັນໃຫຍ່ລາຄາດຽວ. ບ່າວຈິດມາແລ້ວ. ບ່າວຈິດມາ. ບ່າວຈິດລາວກໍລີ້ຢູ່ລົດ ກິນແລ້ວຕັດຄລິບເນາະ. ເອົາມາແຕ່ດົນແລ້ວ ຮອດໄດ້ດົນແລ້ວ ຮອດແຕ່ດົນແລ້ວ. ເອົາ ຈັ່ງໃດກໍຖ້າລໍລຸ້ນເບິ່ງພີ່ນ້ອງເນາະ ຊິມີຜູ້ໃຫຍ່ທາງໃດເຂົ້າມາຫາເຊີໄພຣສ໌ນ້ອງດຳເພິ່ນອີກບໍ່ເນາະ. ຈະໄດ້ເງິນມື້ນັ້ນເບິດແລ້ວບໍ່ເງິນ? ຍັງແຫຼະ ປະຢັດກິນແຫຼະ. ປະຢັດກິນ. ໂດຍ. ຊື້ຫຍັງແດ່ແຕ່ລະມື້? ກໍຊື້ກິນ ກໍບໍ່ໄດ້ຊື້ປານໃດ. ເອີ ປະຢັດໄວ້. ເອີ ສົມມຸດວ່າເງິນລ້ານໜຶ່ງນີ້ກຸ້ມບໍ່ເດືອນ? ກຸ້ມຫັ້ນແຫຼະ. ກຸ້ມເນາະ. ໂດຍ. ເອີ ກຸ້ມຢູ່ລາວວ່າ. ເພາະວ່າຄືຢູ່ນີ້ນັ້ນ ເລື່ອງຄ່ານ້ຳຄ່າໄຟເຮົາຈ່າຍເອງບໍ່ ຫຼືວ່າຂຶ້ນຢູ່ກັບເພິ່ນ? ຈ່າຍເອງ. ໂອ້ ເອີ ມື້ຄືນນີ້ກໍຂົ້ວບັກແຕງ ເມື່ອອັນສາລີເອົາໃຫ້ແຫຼະ. ຂົ້ວເຮັດຫຍັງເອີຍ? ເທຂາຍກໍບໍ່ໄດ້ຊື້ດອກ ຂາຍກໍໄດ້ ກໍແຊບຢູ່. ເອີ ເສຍດາຍມັນເບິດ. ເສຍດາຍມັນເບິດ. ແກງໜໍ່ໄມ້ໄດ້ມັກບໍ່? ມັກຢູ່. ເອີ ກົບໄດ້ກິນບໍ່? ກິນຫັ້ນແຫຼະ. ເອີ ຂອງມັກແລ້ວນະ. ເອີ ຂອງມັກ. ໂອ້ ສະແດງວ່າບໍ່ຄືສາວວັນປານໃດຈ້ະ. ເອີ ເຈົ້າຂອງມັກ. ສາວວັນບໍ່ກິນ. ໂອ້ຍ ໂອ້ຍ ກິນປາແລ້ວບໍ່ກິນກົບ. ປານໃດອີກ ປານໃດອີກ. ເຂົາວ່າບ້ານນອກນັ້ນ. ເອີຍ. ບັດນີ້ບໍ່ ບ້ານນອກມາໃສ່ ກິນໝົດທຸກຢ່າງນີ້ນະ ກິນໝົດທຸກຢ່າງ. ກິນໝົດທຸກຢ່າງ. ເຂົາເອີ້ນວ່າຄົນຫິວເນາະ. ບໍ່ຫິວແຫຼະ ກິນແຫຼະ ພໍ່ແມ່ພາກິນເນາະ. ບໍ່ແມ່ນໄຮໂຊໄດ໋. ເອີ ບໍ່ແມ່ນໄຮໂຊ. ນີ້ ແຕ່ວ່າບໍ່ກິນປາແດກ. ກິນຢູ່ປາແດກ ແຕ່ແບບວ່າ ບໍ່ມັກ ກໍບໍ່ມັກປານໃດ. ເອີ ເວົ້າງ່າຍຟັງຍາກເດີບັດນີ້. ເອື້ອຍນະ ຈີກຕອນບໍ່ໄດ້ນະ. ຈີກຕອນ ແຊບຢູ່ໃດ໋. ແຊບ. ເອີ ຈ້ຳນ້ຳຄຸຍຕອນບໍ່? ໂອ້ຍ ກ້ອຍແຈ່ວເນາະ ບັກຂາມເກີຍ ຂາມໜ້ອຍກຳລັງພໍດີເລີຍນີ້ນະ. ແມ່ນ ຄັກຢູ່ເນາະ ຄືວ່າ ກົບກໍກິນ ເອີຍ ກິນບໍ່? ອັນນີ້ ເບິດ ບໍ່ກິນແຕ່ປີ້ງ. ກິນບໍ່ອຽນຊະ? ຮະ? ອຽນບໍ່? ແຮງມັກ ແຮງມັກ. ບາໂທ້ ສຸດຍອດເລີຍ. ປົວເອງອີກເລືອດນີ້ ມັກບໍ່ເຈົ້າ? ຢ້ານເລືອດຊິຕາຍເລີຍ. ອັນນີ້ໃດ໋ ເອີ ບໍ່ກິນບໍ່ເຈົ້າ? ກິນ. ອ້າວ ເຫື່ອຍ. ບໍ່ ຄັນເຈົ້າຢ້ານເລືອດ ເຈົ້າເຫື່ອຍໃສ່ເຈົ້າ ເຈົ້າຢ້ານເລືອດ. ຢ້ານເລືອດບໍ່ໄດ້. ເອີ ຜູ້ຊາຍ ຊື່ສາວດຳເນາະ. ແມ່ນ ບໍ່ແລກເຮັດຊຸບແບບວ່າຫອມ ເຂົາກໍຢາກ. ເວົ້າບໍ່ຢາກໃຫ້ວ່າ ເອີ ເຮັດໃຫ້ກິນຄືເກົ່າ. ອັນນີ້ໃດ໋ ຄົນຂີ້ຄ້ານເຮັດ. ແມ່ນ ຮູ້ທັນອີກແລ້ວ ຮະ? ເອີ ເພິ່ນຢາກໄປແລ້ວບໍ່? ໂອ້ ລາວຊິໄປແລ້ວບໍ່? ເອີ ແນວມາແລ້ວເນາະ. ເອົ້າ ໜ້າຄືຂຽວເສີຍບາດ. ເອົ້າ ຂອງເຂົາແລ້ວເນາະ. ເອີ ເອົ້າ ເນາະ ຂອບໃຈຫຼາຍໆ ໃຫ້ຍອດວິວຄືປັງໆເດີ. ຄືນ້ອງດຳເດີເນາະ ນ້ອງດຳເນາະ. ໃຫ້ມີຜູ້ບ່າວລັດທາງກໍແລ້ວກັນ. ຊິໃຫ້ເພິ່ນນັ້ນ ໄດ້ເທົ່າໃດວິວມື້ນີ້? ຈ້າ ນ້ອງ ໄດ້ເທົ່າໃດວິວມື້ນີ້? ໄດ້ແສນລ້ານ. ໄດ້ແສນລ້ານ. ເອີ ໃຫ້ແດ່ແສນລ້ານ. ວ້າຍ ເອີ ໂອ້ ແສນລ້ານຫຼາຍຢູ່ເດ້. ໄດ້ຄືແທ້ນີ້. ເຈົ້າຄືກັນຫັ້ນແຫຼະ ໄດ້ແສນລ້ານ. ເອີ ເນາະ ສາທຸຊັ້ນເນາະ. ໄອ້ຫວຽດຄືກັນ ຫວຽດນາມຄືກັນ. ມື້ນັ້ນເມືອ ເມຍລາວບິດຫູມື້ນັ້ນ. ເປັນໃດ? ເວົ້າວ່າມັກລາວ. ແມ່ນຈະບໍ່? ໄອ້ຫວຽດນາມ. ມຶງຫູເລີຍເດ້. ຈັກມື້ຂ້ອຍຊິພາແຫກສ່ຽວນຳຢູ່. ແມ່ນຄວາມ. ເອີ ແມ່ນຄວາມ. ຈັກປີແລ້ວເມຍອ້າຍນະ? ເມຍອ້າຍຈິດນະ. ຖາມເບິ່ງ. ບໍ່ແລ້ວ ຄືວ່າຢາກຄືລຸ້ນນ້ອງ. ເອີ ເຈົ້າກໍເບິ່ງຄົນອອກເນາະ. ເອີ ເບິ່ງຄົນອອກໄດ໋. ເອີ ຍັງນ້ອຍໆຢູ່. ເອີ ຍັງນ້ອຍ. ແມ່ນ. ເຈົ້າເທົ່າໃດກໍ? 21 ປີ. 21. ໂດຍ. ໄຂ່ເປັດໄຂ່ໄກ່. ແມ່ນ. ອັນນີ້ໄດ້ຈັກປີເຈົ້າວ່າ? ກ້າວ່າຈັກປີເຈົ້າ? ຫວາຍ 12 ປີ. 12 ປີ ບໍ່ ຈັກປີ? ເອົ້າ ລືມເລີຍ ຖາມຢູ່ມື້ນັ້ນ ບອກຢູ່ 20 ປາຍ. ປາຍເທົ່າໃດ? ເອົ້າ 25 ບໍ່? ເອີ ສາທຸ ເຈົ້າໄດ້ຖາມແລ້ວນີ້. ຢ່າຄິດດູຫຼາຍ ເມຍລາວຢືນຢູ່ຕໍ່ໜ້ານີ້. ຂະຫຍັນແລ້ວເນາະ. ເອີ ອັນ 22. ໂອ້ ເອົາ ອ້າຍໃຫ້ເຈົ້າເດົາ. ຮະ? ອ້າຍໃຫ້ເຈົ້າເດົາ. ເດົາຫຍັງ? ເດົາອາຍຸອ້າຍນີ້. 22 ເລີຍ. 22 ໂອ້ເຮີ້ຍ. 22 ບໍ່ 22. ເອົາເງິນໃຫ້ກັນບໍ່ເນາະ. ເອົາຄັກໆ ເອົາຄັກ ເອົາໃຫ້ ກໍ 22 ເບິ່ງຊົງນີ້. ເອີ ເພາະວ່າທ່ານໝໍເພິ່ນວ່າ 40 ແຫຼະ. ອາ ກູ ໄປເບິ່ງ ເຈົ້າເຖົ້າໄວ. ອັນນີ້ກໍໄປໝໍວ່າ 30 ປາຍແລ້ວ. ເຈົ້າບໍ່ເຊື່ອທ່ານໝໍ ເຊື່ອນ້ອງດີກວ່າ. ເອີ 22 ປີ. ເອີ ໃຄແນ່ ສາຍຕາມີແວວນີ້ເນາະ. ເຈົ້າເວົ້າຖືກໃຈແມ່ນແລ້ວ ອ້າຍ 22 ປີຍັງບໍ່ເຖົ້າ. ກິນເລີຍ ຍັງບໍ່ເຖົ້າ. ເອີ ກໍມີແນວ ເອີ ກໍມີແນວມາໃຫ້ ເຈົ້າເວົ້າຖືກໃຈນີ້. ອັນນັ້ນເດ້ ເດົາເບິ່ງດູ ບ່າວສາລີ ເຈົ້າວ່າຈັກປີ ເຈົ້າວ່າ. ເອົາ ເຈົ້າວ່າບ່າວສາລີກັບອ້າຍ ໃຜອາຍຸຫຼາຍກວ່າ? ບ່າວສາລີອາຍຸຈັກປີ ບ່າວສາລີ? ຢ່າຟ້າວບອກ ໃຫ້ລາວທວຍກ່ອນ. 21. 21. ເຈົ້າເດ້? 22. 12 ປີ. ໂອ້ຍ ບໍ່ແມ່ນ ລູກເພິ່ນ 15 ປີ ລູກເພິ່ນ. ລູກເພິ່ນ 15 ປີ ແມ່ນ. ເຮົາກໍ 13 ປີເລີຍ. ເອີ ເອົາອັນນີ້ໃຫ້ອັນສາວດຳກ່ອນເນາະ. ເວົ້າດີໆ ອາຍຸຈັກປີ? ໄປບໍ່? ບໍ່ຈື່ແລ້ວ ນັ້ນນະ ບໍ່ຈື່. ໄປບໍ່? ໄປຫາສາວແນັດ. ຄົນບໍ່ໄດ້ຄືບໍ່ຈື່ອາຍຸ. ເອົ້າ ຄົນອີ່ຫຍັງຄືບໍ່ຈື່ອາຍຸ? ສາວແນັດນັ້ນໃຫ້ບໍ່ນະ? ຄົນອ້ວນບໍ່ຈື່ອາຍຸ. ວ່າ ກົດຈະຈຳ ຈະບອກຈຳເສຍ. ເອີ ນັ້ນສິ ເຄື່ອງຕິ ກໍ ນຶກວ່າແຕ່ງມາແທ້ແລ້ວນະ. ເອີ ເຂົາຖ່າຍໄດ້ເລີຍເນາະ 10,000 ໄດ້ນີ້ 10,000. 10,000. ຂ້ອຍເລີຍຄິດວ່າ ໃຈເດີ. ໂອ້ຍ ມອບໃຫ້ເຈົ້າ. ໝາກສົ້ມ ຈະໄດ້ຕາຊື່ນມອງກ້ອງ. ເຈົ້າລອງແກະຢູ່ ຂ້ອຍຢາກເດ້. ໃຫ້ແລ້ວຢາກນຳຢູ່ແລ້ວເນາະ. ເອີຍ ໃຫ້ກິນເລີຍ. ບໍ່ ອັນແມ່ຄ້າເພິ່ນວ່າຊື້ຊ່ອຍແດ່ນະ ວ່າຊັ້ນນະ. ເອົາເລີຍ. ຂ້ອຍກໍເລີຍວ່າ ໂອ້ຍ ຊິໄປເຮືອນສາວດຳຢູ່ ຊື້ຊ່ອຍເພິ່ນກ່ອນນະ. ເລີກກິນບໍ່ນອນແນ່ນແທ້ບໍ່? ໂອ້ຍ ເຈາະໂລດນະ. ມາ ມາ ມາ. ເອີ ຈັບກ່ອນ. ດຽວຊິເຈາະລະຫັດໃຫ້ນີ້. ເຈາະລະຫັດ ກະຈະວ່າຊື້ ມືກໍດຳແທ້ໆ. ໂອ້ຍ ເພິ່ນກໍເຮັດ ແລ້ວບໍ່ ຂໍຖາມນະ ສະກິນມືຫຍັງ? ດຳບໍ່ດຳນະ ມັນບໍ່ແປກດອກ. ຈະວ່າເວົ້າວ່າຂວດຖ່ານແລ້ວມືຂາວນັ້ນ ອ້າຍບໍ່ເຊື່ອ. ຊ່ຳຂວດຖ່ານມືດຳຊີ້ລະ ອ້າຍບໍ່ແປກ. ເຊື່ອຢູ່ຕົວນີ້ເນາະ. ໜ້າມຸມໜ້າເມົານັ້ນ. ຍັງບໍ່ຕັດບໍ່ໄດ້ຈົ່ງເລີຍ. ຫົວຈົ່ງໄວ້. ຈົ່ງໄວ້ເອົາໄວ້ຍິກໝູ່. ເອີ ໂກ້ຍ ໄອ້ຄົນຕີໝູ່ພ້ອມ. ໄວ້ຕີກັບເອື້ອຍ. ໄວ້ຕີກັບເອື້ອຍ. ນີ້ກໍບໍ່ໄດ້ຕີແລ້ວບັດນີ້. ຫວານຢູ່ບໍ່ເຮີ້ຍ? ຫວານຢູ່. ຫວານປ່ຽວ. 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 ຫວານທັງປ່ຽວຢູ່ເນາະ. ທັງຫວານທັງປ່ຽວມານຳກັນເນາະ. ແມ່ນ ແມ່ນນີ້. ຄືນັ້ນແຫຼະ. ເພິ່ນເຮັດສາມຖົງ 20 ພີ່ນ້ອງ. ປະໂທ ເຮົາກໍໄປຂາຍຖົງ 10,000 ຖົງ 10 ເນາະ. ອັນນີ້ເປັນຕອງ. ຢາກກິນ 5,000 ຊະ. ຢາກກິນຫ້າຊະເລີຍ ມັນມີ 5,000. ມັນຂຶ້ນແລ້ວ ແຕ່ເກົ່າກໍ ແຕ່ເກົ່າສາມຖົງຫ້າ ດຽວນີ້ມັນບໍ່ໄດ້ແລ້ວດຽວນີ້. ແມ່ນ ຕະກີ້ວ່າຊິມາອັນວ່າເບິ່ງສວນຜັກເຈົ້າຫັ້ນແຫຼະ. ມື້ໃໝ່ກ່ອນ. ມື້ໃໝ່ກ່ອນຕິ. ແລ້ວວຽກແລ້ວງານກ່ອນ. ມື້ໃໝ່ນີ້ເປັນມື້ໃດ ເອົາເວົ້າເບິ່ງດູ. ໂອ້ ແລ້ວເຕົາເນາະກໍເຮັດ. ໂອ້ ແລ້ວເຕົາເນາະ. ບາງມື້ກໍ ຕອນແລກກໍຊິຂຸດນາ ຕອນແລກກໍຊິຫວ່ານເລີຍ. ເອົາຄັກເດ້ ເພິ່ນໃຫ້ລາງວັນຄົນເກັ່ງແຫຼະ. ຈັກໜ້ອຍເຈົ້າຊິໄດ້ສາຍາແບບຊີ້ເດ້ ເຈົ້າຫຼອກລວງຂ້ອຍຊິໄດ້ຈັກໜ້ອຍ. ເພິ່ນ ວານນີ້ເຈົ້າຫຼອກລວງບໍ່ຄຳລະວານນີ້ ວ່າຊິຈູດຂີ້ເຫຍື້ອລະບໍ່ຈູດ. ເພິ່ນໃຫ້ລາງວັນຄົນເກັ່ງແຫຼະ ເຮັດເດີ. ເພິ່ນຍ້ອງຢູ່ເດ້ນີ້ ເພິ່ນວ່າ ໂອ້ຍ ສາວດຳເວົ້າເລີຍເຮັດໂລດ ເພິ່ນວ່າ. ເຈົ້າມາມື້ໃດມັນກໍອອກງອກມື້ນັ້ນ. ກໍມື້ອື່ນ ມື້ແລງນີ້ກໍຊິຂຸດນານີ້ມື້ແລງ. ແຕ່ວ່າໃຫ້ອະໄພຢູ່ ເພາະວ່າເຈົ້າຍາກນຳເຕົາເຈົ້າ. ຍາກວຽກ ຍາກວຽກ. ແຕ່ວ່າມື້ນອນກາຍລະພາກຢູ່ ບໍ່ເຮັດຫຍັງແລ້ວ ໂອ້ ບໍ່ໃຫ້ອະໄພ. ໂອ້ຍ ດີດມືໄຕ້ໄຕ້ຢູ່ ບໍ່ເອົາເດີ. ແຕ່ວ່າເບິ່ງລາວ ລາວກໍຍາກແຫຼະ ພີ່ນ້ອງເນາະ ເບິ່ງດີກວ່າ. ເອົາ ວານນີ້ກໍຖ່າຍຄລິບນັ້ນແລ້ວເດ້. ພໍດີແລ່ນໄປຫົດຖ່ານວານນີ້. ແລ່ນໄປ ແລ່ນໄປແລ່ນມາ. ແລ່ນໄປແລ່ນມາ. ຍາກ ພີ່ນ້ອງເນາະ ຄືຊິແລ້ວກໍ ບໍ່ ເດີມໆ ເດີມທີແລ້ວ ລາວກໍເຮັດວຽກອັນນີ້ຢູ່ແລ້ວຊີ້ນະ. ແຕ່ວ່າເລື່ອງຜັກເລື່ອງຫຍ້ານະ ເຮົາເວົ້າ ມັນຍັງເດັກ ໃຫ້ລາວປູກຊື່ດອກ ພີ່ນ້ອງເນາະ ເພາະວ່າມັນມີໃນມັນແລ້ວ ຈະປູກກໍປູກ ບໍ່ສະດວກປູກແລ້ວກໍເອົາໄວ້ກ່ອນຊີ້ນະ. ກໍບໍ່ໄດ້ບັງຄັບດອກເນາະ ບໍ່ໄດ້ເກັບກິນເອງເຮົາແຫຼະ. ຜັກກາດຫອມເຮີ້ຍ. ແມ່ນ. ໄດ້ຊິຫວ່ານມື້ແລງນີ້ແຫຼະ. ເວົ້າງ່າຍໆ ເປັນໂຕເຈົ້າເອງແຫຼະເນາະ. ເຮັດໃນສິ່ງທີ່ເຈົ້າເຄີຍເຮັດແບບຖະໜັດນັ້ນແຫຼະ. ໂຕໃດ ວຽກເສີມກະ ເຈົ້າມີເວລາເຈົ້າຈັ່ງເຮັດ. ໂດຍ. ວຽກຖະໜັດລາວນີ້ແມ່ນນີ້ແຫຼະເນາະ. ເອົາເນາະ ທຸລະກິດ ສີດຳເລີຍນະ. ໄປວ່າໄອ້ວຽດ ໂຍ ເຈົ້າ ເປັນຈັ່ງໃດ? ເຈົ້າໃຄມາ ເລກບໍ່ມາ. ເຈົ້າໃຄມາ. ບອກລະອຽດ ຈະມີບໍ່ ຢູ່. ວຽດນະ ໂອ້ຍ ມາແລກກັນ. ເວົ້າຢູ່ສາວດຳ ຈັບຈຸດດີໆເດ້ ສາວດຳບໍ່ທັນລາວເດ້ເນາະ. ເພິ່ນຢາກເອົາໂຕເພິ່ນເອງໄດ້ແລກກັນແທນນະ ບັກງ່ອງນະ. ໂອ້ຍ ໄປໆໆ ມັນໄດ້ ຕົວເອງເຂົ້າໄປແລກເລີຍ. ມານີ້ເຮົາກໍຫຍອກວຽດ ວຽດແທ້ແຫຼະ. ຜົມແລກມາມີບໍ່ ຄົນບໍ່ແລກບໍ່? ມັນໄລ່ໄປເລີຍ. ບໍ່ໄລ່ແລ້ວ ມັນກໍໄປ ໄປ ໄປຕິ. ຜົມສາມພື້ນເລີຍ. ແລ້ວສະບັດເອື້ອຍເຈົ້າ ລາວຢູ່ໃສເອື້ອຍເຈົ້າ? ຢູ່ບ້ານບໍ່ຊິງ. ຍັງບໍ່ມາບໍ່? ບໍ່ມາ. ເອົາ ລາວ ແລ້ວ ແລ້ວ ແລ້ວ. ໂອ້ ນີ້ທ່ານລາວເພິ່ນແລ້ວ. ອໍ ແລ້ວລາວຢູ່ພຸ້ນກ່ອນ. ສາວດຳນັ່ງເຝົ້າແລ້ວບັດເນາະ. ນັ່ງເຝົ້າເຫງົາຫງອຍແລ້ວບັດ. ບໍ່ ພຸ້ນກໍມັນມີຜູ້ຄົນເຂົ້າໄປຫາຢູ່ແລ້ວເນາະ. ມັນມີຢູ່ແລ້ວ ຫຼາຍຄົນ ກໍບໍ່ແປກພີ່ນ້ອງເນາະ. ຍາມຜູ້ຄົນມາຫາກໍຢູ່ຮັບເພິ່ນກ່ອນເນາະ. ເພິ່ນບໍ່ມາກໍເຮັດວຽກກໍໄດ້. ເອົາແຈ້ງເພິ່ນຊິມາມື້ນີ້ ໂທໄດ້. ມາ. ລາວນັດກັນຖ້າ ລາວວ່າຈັ່ງໃດ ລາວຊິມາມື້ນີ້ ລາວວ່າແນວໃດ? ລາວຢາກໄດ້ຖ່ານນຳເນາະ ກໍຕິ. ລາວຢາກໄດ້ຖ່ານນຳ. ໂດຍ. ຈັ່ງໃດ ຢາກໃຫ້ລາວຢູ່ບໍ່? ໃຫ້ລະ. ລຳອຽງເດ້ ຈະໃຫ້ລາວ. ແຕ່ລະຍັງວ່າ ແຕ່ວ່າຈ່າຍເງິນໄດ້ແຫຼະ. ຍັງໃຫ້ບໍ່ແລ້ວ. ແຕ່ວ່າຈ່າຍເງິນໄດ້ລາວວ່ານະ. ເອົາ ຈ່າຍກໍຈ່າຍເນາະ. ຍັງໃຫ້ບໍ່ແລ້ວ. ບໍ່ແລ້ວ ແລ້ວເຕົານ້ອງກໍໃຫ້ຢູ່ດອກ ເຫຼືອ ໄດ້ແລ້ວບໍ່ຂອງເຈົ້າ ຍັງ? ຍັງບໍ່ມີເວລາກວາດເດີ. ຍັງບໍ່ມີເວລາໄປເອົາ. ມື້ອື່ນກໍຊິໄປຂາຍເຄື່ອງອີກນະ. ບໍ່ ມີແຕ່ງານບຸນຊ່ວງນີ້ນະ. ມີແຕ່ບຸນ ມີແຕ່ລົງຂາຍເຄື່ອງຊ່ວງນີ້ນະ. ມີແຕ່ໄປກັບໄປຈັ່ງວ່າ. ຢູ່ແຕ່ທີ່ກິນມື້ຄືກັນ. ເອົາ ມີແຕ່ ກັບຜູ້ພາໄປ ໄປຊື້ໝາກກະເພງ ເນາະ ເພາະວ່າແວະມານີ້ກະ ເນາະ ກະຊິປູກຢູ່ ມາຂາຍເຄື່ອງ ມາຊື້ເຄື່ອງຊື້ຫຍັງຕຽມໄວ້ຂາຍ ກະເອົາໄປສະລວງໄປຫາສາວດຳເພິ່ນກ່ອນ ແລ້ວກະຈັ່ງຂຶ້ນໄປຫາທາງສາວແນັດເພິ່ນເນາະ ຂຶ້ນໄປອັບເດດເບິ່ງແດ່ ເພາະວ່າທາງພໍ່ເພິ່ນ ເພິ່ນກະຢາກໃຫ້ຂຶ້ນໄປຫາຢູ່ໄດ໋ພີ່ນ້ອງເນາະ ເພິ່ນເຫັນ ເພິ່ນກະກະບາບຢູ່ ເພິ່ນວ່າ ລາວເປັນໂລກໄທຣອຍເນາະ ໂລກຄໍກິນເລືອດບໍ່ ບ້ານເຮົາ. ເຫັນແລ້ວນະ ແບບເຂົາເຈົ້າອັນນີ້ ນ້ອງເຂົາບໍ່ເປັນນຳເຂົານະ. ເອົ້າ ທຳມະດາໝູ່ບໍ່ຢາກເປັນ ເພິ່ນບໍ່ຢາກເປັນ. ໂອ້ ເປັນຢູ່. ມີຟີລຜ່າຕັດນຳເຂົາບໍ່? ໂອ້ຍ ບໍ່ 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 ຢ້ານ ຢ້ານ ຜ່າຕັດອອກ ແຕ່ປານນັ້ນກໍຢາກເປັນຊະ. ເວົ້າຫຍອກຊື່ ໆ ເວົ້າຫຍອກຊື່ ໆ ຢ້ານນີ້ວ່າ ຢ້ານໂລກ ຂອງໃຫຍ່ໆນະ ນ້ອງເຄີຍເຫັນແລ້ວ ເປັນຈັ່ງໃດ ຕາ ຢາກນອນ ຢາກນອນຕິ ບໍ່ ກິນຢາເຂົ້າຕາ ເນາະ ໃຫ້ຄວາມຝັນເປັນຈິງເອົາໄວ້ເດີ ລົດຖີບເດີ ລົດຖີບກັບເຂົ້າເນາະ ຄວາມຝັນເພິ່ນບໍ່ໄດ້ຢາກໄດ້ຫຍັງຫຼາຍດອກ ວ່າພໍໄດ້ໄປຫາເອື້ອຍເນາະ ຍ່າງໄປ ພີ່ວ່າ ເຂົາວ່າຈະໄດ້ພີ່ບ້າອີກ ເຂົາວ່າ ນີ້ຄືອີກແຫຼະ ນີ້ໂດນຍິງໆວະ ຍ່າງເກັບກະໂປະກະປ໋ອງໄປ ແມ່ນແຫຼະ ວ່າຄົນດຸ ເຮັດວຽກກະຄົນບໍ່ແລກ ໂອ້ຍ ແນວນັ້ນແຫຼະ ນັ່ງໂອ້ນັ່ງລຸກ ຫາຢອກວຽກ ຫາຕີວຽກ ກ່ອນພີ່ນ້ອງເນາະ ສ່ວນຄລິບກໍຊິຈົບໄວ້ກ່ອນພີ່ນ້ອງເອີຍ ເອົາ ສະບາຍດີສາວດຳ ສະບາຍດີ ໂດຍ ໂດຍ ສະບາຍດີເດີວຽດ ເອົາມາເລີຍໄມຂ້ອຍບາດນີ້ ເອົາເບີປະ ເວົ້າພາສາຫວຽດເບິ່ງດູ ສະບາຍດີພາສາຫວຽດດູ ດີດາວດີເດືອກບໍ່ເປັນບາດນີ້ ເອົາ ພີ່ນ້ອງເນາະ ໄປຊະພີ່ນ້ອງເອີຍ ຂອບມຸກຂອບໃຈຫຼາຍໆເນາະ ທີ່ເຂົ້າມາເບິ່ງມາຊົມ ແລ້ວກໍບໍ່ກົດຂ້າມໂຄສະນາພີ່ນ້ອງເອີຍເນາະ ລາວກໍກວາດທານລາວວ່າມື້ນີ້ເນາະ ໂອເຄພີ່ນ້ອງ ສະບາຍດີເດີພີ່ນ້ອງເດີ ບາຍບາຍ.